ສະບາຍດີ ເຊັ່ນເກົ່າເຊັ່ນເດີມ, ຫຼັງຈາກລູກເມຍໄປໂຮງຮຽນ ເຮົາກໍຢູ່ເຮືອນຄົນດຽວຕາມເຄີຍເນາະ. ອາກາດມື້ນີ້ກໍເປັນໃຈ ຟ້າແດດອ່ອນໆແຕ່ເຊົ້າ ກໍເລີຍຊິມາຊັກເຄື່ອງຊັກຂອງ ກຽມເອົາໄປຕາກເຄື່ອງ ແລ້ວກໍຊິມາແຕ່ງຢູ່ແຕ່ງກິນ ຖ້າລູກຖ້າເມຍເລີກຈາກໂຮງຮຽນ. ຖ້າທ່ານໃດເລື່ອນມາເຫັນ ກໍຝາກກົດໄລກົດແຊ ເປັນກຳລັງໃຈໃຫ້ໃນການເຮັດຄລິບແດ່ເດີ. ຢູ່ເຮືອນຄົນດຽວແຕ່ລະມື້ກໍເປັນສີເຫງົາໆແບບນີ້ແຫຼະທຸກຄົນ, ກໍເລີຍຊອກເຮັດວຽກຢາມວຽກເຮືອນ ຖ້າລູກຖ້າເມຍເນາະ. ຫຼັງຈາກອັນນ່າ ປັ້ນເຄື່ອງປະໄວ້ ກໍຊິມາຜ່າຟືນ, ຟືນກໍຍັງປຽກຍັງນັ້ນຢູ່, ຊື້ມາມື້ວານມື້ຊືນນີ້ເນາະ. ຂ້ອຍຜ່າໄວ້ມື້ລະເລັກມື້ລະນ້ອຍ ໄວ້ໃຫ້ລູກໃຫ້ເມຍດັງໄຟໜຶ້ງເຂົ້າແຕ່ງກິນ. ຊື້ນຳເຂົາເຈົ້າ ເຂົາເຈົ້າຜ່າເຮັດດົ້ນໃຫຍ່ໂພດ, ເຮົາຕ້ອງໄດ້ມາຜ່າຄືນໝົດທຸກດົ້ນເນາະ, ຜ່າເຄິ່ງ ຜ່າເຄິ່ງ. ໂຕແບບນີ້ກໍຜ່າເອົາງ່າຍໜ້ອຍໜຶ່ງທຸກຄົນ, ແຕ່ວ່າມັນຍັງບໍ່ແຫ້ງດີປານໃດ, ຂ້ອຍກໍຈະມາຜ່າຕາກແດດປະໄວ້. ຂ້ອຍເຮັດໄປມື້ລະເລັກມື້ລະນ້ອຍເນາະ, ເຊົ້າໜ້ອຍໜຶ່ງ ແລງໜ້ອຍໜຶ່ງ. ຄັນຜ່າຫຼາຍບາດດຽວກໍບໍ່ໄດ້ເນາະ, ປວດແຂນ ແລ້ວກໍປວດຫຼັງ. ເຫັນຄອມເມັນໜຶ່ງຄອມເມັນມາວ່າ ເຮັດຍາກໄປຍາກ ກໍນອນຫຼິ້ນໂທລະສັບຢູ່ລ້າໆ ເພິ່ນວ່າເນາະ. ກໍໄດ້ຢູ່ເນາະ, ແຕ່ວ່າມັນບໍ່ມີຜູ້ໃດຊິເຮັດວຽກຊ່ວຍກັນເນາະ. ຄືອັນນ່າ ເມຍຂ້ອຍລາວກໍເປັນຜູ້ຍິງ ຊິໃຫ້ຜ່າລົວຜ່າຟືນແບບນີ້ກໍຄືຊິບໍ່ຄືປານໃດເນາະ. ອີກຢ່າງໜຶ່ງ ຂ້ອຍກໍຮັກພໍເຮັດໄດ້ຢູ່ ກໍເລີຍໄດ້ເຮັດໄປແບບນີ້ແຫຼະທຸກຄົນ. ຄ່ອຍເຮັດຄ່ອຍໄປເນາະ, ແບ່ງເບົາພາລະໜ້າທີ່ກັນ, ຊ່ວຍເຫຼືອເຊິ່ງກັນແລະກັນ. ເຮັດຫຍັງໄດ້ກໍເຮັດເນາະ, ເພາະວ່າເຮົາກໍຢູ່ແຕ່ເຮືອນລ້າໆ, ເພິ່ນໄປວຽກໄປງານ ໄປໂຮງຮຽນມາ ເພິ່ນກໍເມື່ອຍເນາະ, ຕ້ອງໄດ້ຊ່ວຍກັນໄປຄົນລະໄມ້ຄົນລະມື. ຫຼັງຈາກຜ່າຟືນແລ້ວ ເຄື່ອງເຮົາກໍພໍດີຊັກແລ້ວ, ຂ້ອຍກໍຈະເອົາເຄື່ອງອອກຕາກກ່ອນເນາະ. ທຳອິດວ່າຊິປະໄວ້ໃຫ້ເມຍມາຕາກຕອນເພິ່ນເລີກໂຮງຮຽນຕອນສວຍ, ຄິດໄປຄິດມາກໍເຮົາກໍຢູ່ລ້າໆເນາະ, ເສຍເວລາໄປ, ກໍເລີຍເອົາອອກໄປຕາກຊະເນາະ, ແລ້ວກໍຊິມາແຕ່ງຢູ່ແຕ່ງກິນ. ລູກເມຍເລີກໂຮງຮຽນມາຈຶ່ງຊິໄດ້ກິນເຂົ້າບາດດຽວເລີຍ. ຕ້ອງຂໍຂອບອົກຂອບໃຈທຸກໆການກົດໄລກົດແຊ ຄອມເມັນມາໃຫ້ກຳລັງໃຈ, ບໍ່ວ່າຈະເປັນ FC ທາງຕ່າງປະເທດ ຫຼືວ່າທາງຝັ່ງໄທຝັ່ງລາວ ທີ່ຊ່ວຍສະໜັບສະໜູນດ້ວຍການຮັບຊົມຄລິບຈົນຈົບເນາະ. ຂໍເປັນກຳລັງອົກກຳລັງໃຈໃຫ້ທຸກໆຄົນທີ່ກຳລັງທໍ້ກຳລັງຖອຍ ເຈີບັນຫາໃນຊີວິດເນາະ, ໃຫ້ລຸກຂຶ້ນສູ້ຕໍ່ໄປ. ຂໍເປັນກຳລັງໃຈໃຫ້ກັນແລະກັນເດີ. ມື້ນີ້ຄ່ອນຂ້າງວ່າແດດແຮງພໍສົມຄວນເນາະ, ຫຼັງຈາກທີ່ຈົກເອົາເຄື່ອງອອກຈາກຈັກ ແລ້ວກໍຊິມາຕາກເລີຍ. ຕອນນີ້ກໍເປັນເວລາ 11 ໂມງເນາະ, ພໍດີອັນນ່າ ລູກເມຍກຳລັງຊິເລີກໂຮງຮຽນມາ, ກະເລັ່ງມືຢູ່ໃຫ້ແລ້ວໄວໆເນາະ, ຊິໄປແຕ່ງກິນຕໍ່ ຢ້ານລູກຊິຫິວເຂົ້າ. ຫຼັງຈາກຕາກເຄື່ອງແລ້ວ ເຮົາກໍຊິມາແຕ່ງກິນເລີຍ. ເມນູຕອນສວຍມື້ນີ້ກໍຊິເຮັດທອດຊີ້ນໝູເນາະ ຫຼືວ່າຈືນຊີ້ນໝູ. ພໍດີມີໝູຢູ່ຕູ້ເຢັນໜ້ອຍໜຶ່ງເນາະ, ກໍຊິມາຜ່ານມາປາດໃຫ້ເປັນຕ່ອນແບບນີ້, ຊິໄປຈືນເນາະ, ຈືນໃສ່ນ້ຳມັນ, ເປັນເມນູໂປດຂອງລູກສາວລູກຊາຍ. ທຳອິດວ່າຊິຕຳບັກຫຸ່ງແດ່ເນາະ, ແຕ່ວ່າບໍ່ທັນ ເວລາກະຊັບຈໍ້ເຂົ້າມາແລ້ວເນາະ, ກໍເລີຍເອົາໄວ້ຕຳມື້ອື່ນຊະເນາະ, ເພື່ອຊິຖ່າຍຄລິບໃຫ້ FC ໄດ້ເບິ່ງໄດ້ເຫັນແດ່. ລໍຖ້າຕິດຕາມຮັບຊົມນຳກັນເດີ. ນ້ຳມັນເດືອດແລ້ວກໍເອົາຊີ້ນໝູລົງໄປເລີຍເນາະ, ຊີ້ນໝູຂ້ອຍກໍຈະໝັກເກືອເປັນນົວ ແລ້ວກະຊອດແມັກກີ້ ສ່ຳນີ້ເນາະ, ບໍ່ຕ້ອງມີຫຍັງຫຼາຍ. ລູກຊາຍລູກສາວມັກແຮງ. ຕອນນີ້ກໍສຸກໄດ້ທີ່ແລ້ວເນາະ, ພໍດີຍິນສຽງລົດຈັກລູກເມຍເລີກໂຮງຮຽນມາ, ເອົາໄປເສີບເລີຍ. ມາທຸກຄົນກິນເຂົ້ານຳກັນເດີ, ກິນເຂົ້າສວຍເນາະ. ກະເມນູມື້ນີ້ກະມີອັນນ່າ ທອດຊີ້ນໝູ ຫຼືວ່າຈືນຊີ້ນໝູນັ້ນເອງ, ແລ້ວກະມີອາຫານຕອນເຊົ້າແດ່ແຕ່ງປະໄວ້, ມີຊຸບມະເຂືອກັບໝາກແຂ້ງຟ້າເນາະ, ແລ້ວກະມີຊຸບຜັກ ຈືນຜັກບົ້ງ, ມີແຕ່ເມນູຜັກໆເນາະ ເພື່ອສຸຂະພາບ. ກິນຫຍັງກໍພາກັນກິນພ້ອມໜ້າພ້ອມຕາ ກໍຄືວ່າແຊບໄປເນາະ. ມາເດີທຸກຄົນ ກິນເຂົ້າສວຍນຳກັນເດີ, ເຂົ້າສວຍແຊບໆເນາະ. ມື້ນີ້ເປັນອີກໜຶ່ງພາເຂົ້າທີ່ສຸດພິເສດເນາະ, ເພາະວ່າກໍໃຊ້ເວລາແຕ່ງກໍດົນເຕີບຫັ້ນນະເນາະ. ມາເດີ ຝາກເປັນກຳລັງອົກກຳລັງໃຈໃຫ້ກັນ ດ້ວຍການກົດໄລກົດແຊ ຄອມເມັນມາຫຼິ້ນນຳກັນໄດ້ເດີ.